ກະຊວງອຸດສາຫະກຳ ແລະ ການຄ້າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກະຊວງພະລັງງານແຫ່ງລາຊະອານາຈັກໄທ ໄດ້ມີການພົບປະປຶກສາຫາລືຮ່ວມກັນໃນໄລຍະທີ່ຜ່ານມາ, ລວມໄປເຖິງທິດທາງແຜນການຮ່ວມມືກັນໃນຕໍ່ໜ້າໃນຫຼາຍວຽກງານ ເຊັ່ນວ່າ ການຮັບປະກັນການສະໜອງນ້ຳມັນເຊື້ອໄຟຜ່ານຮູບແບບລັດຕໍ່ລັດ ແລະ ການແລກປ່ຽນຂໍ້ມູນຂ່າວສານນຳກັນ, ການຮ່ວມມືທາງດ້ານພະລັງງານໄຟຟ້າສະອາດ, ຂໍ້ລິເລີ່ມໃນການສົ່ງເສີມພັດທະນາພະລັງງານແບບນ້ຳສູບກັບ. ໃນມື້ວັນທີ 17 ກໍລະກົດ 2026 ນີ້ ຢູ່ທີ່ນະຄອນຫຼວງວຽງຈັນ, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ໃຫ້ກຽດຕ້ອນຮັບ ແລະ ປຶກສາຫາລືກັບທ່ານ ເອກະນັດ ພຣອມພັນ ລັດຖະມົນຕີວ່າການກະຊວງພະລັງງານແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ. ການປຶກສາຫາລືກັນໃນຄັ້ງນີ້ ກໍເພື່ອຜັນຂະຫຍາຍຜົນຂອງການພົບປະຂອງນາຍົກລັດຖະມົນຕີທັງສອງປະເທດໃຫ້ກວ້າງຂວາງ ແລະ ເລິກເຊິ່ງຂຶ້ນກວ່າເກົ່າ. ການຮ່ວມມືທາງດ້ານພະລັງງານແມ່ນເສົາຄ້ຳອັນສຳຄັນ ແລະ ມີລັກສະນະຍຸດທະສາດທີ່ຊ່ວຍຄ້ຳຊູເສດຖະກິດຂອງທັງສອງຊາດ ແບບຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ. ຄະນະຜູ້ແທນຈາກທາງພາກລັດ, ລັດວິສາຫະກິດ ແລະ ບໍລິສັດ ພາຍໃຕ້ການຊີ້ນຳຂອງທັງສອງກະຊວງ ໄດ້ມີການປຶກສາຫາລືເພື່ອຍົກລະດັບການຮ່ວມມືກັນໃນຫຼາຍຫົວຂໍ້ ເປັນຕົ້ນກໍແມ່ນການຮັບປະກັນການສະໜອງນ້ຳມັນເຊື້ອໄຟ ລວມທັງຜ່ານຮູບແບບລັດຕໍ່ລັດ ແລະ ແລກປ່ຽນຂໍ້ມູນຂ່າວສານເຊິ່ງກັນແລະກັນ, ການຮ່ວມມືທາງດ້ານພະລັງງານໄຟຟ້າສະອາດ, ຂໍ້ລິເລີ່ມສົ່ງເສີມພັດທະນາພະລັງງານນ້ຳແບບສູບກັບ, ການສືບຕໍ່ ແລະ ການເສີມຂະຫຍາຍລະບົບສາຍສົ່ງຂ້າມຊາຍແດນ ແລະ ພາກພື້ນ, ການສະໜອງພະລັງງານໄຟຟ້າສະອາດ, ຮອງຮັບສູນຂໍ້ມູນ, ລວມໄປເຖິງການພັດທະນາຊັບພະຍາກອນມະນຸດໃນຂົງເຂດອຸດສາຫະກຳພະລັງງານ. ໃນຕອນທ້າຍຂອງການພົບປະກັນໃນຄັ້ງນີ້, ທັງລັດຖະມົນຕີທັງສອງກະຊວງກໍໄດ້ມີການຕີລາຄາສູງຕໍ່ກັບບັນຍາກາດຂອງການປຶກສາຫາລືທີ່ເຕັມໄປດ້ວຍໄມຕີຈິດມິດຕະພາບ ແລະ ຄວາມເປັນເອກະພາບກັນໃນຫຼາຍບັນຫາທີ່ສຳຄັນ ເພື່ອເປັນການຍົກລະດັບການຮ່ວມມື.